ຢາກພັກຜ່ອນຄືໄດ້ເດີນທາງໄປຕ່າງປະເທດ? ຄລິບນີ້ມີຄຳຕອບ. ເພາະນີ້ຄືອາຊາສະເຕເບິນ ເດີ່ນຈອດລົດກວ້າງແຮງ, ພໍໄດ້ຈອດລົດກໍມີລົດມາຮັບສົ່ງແບບນີ້. ຂີ່ລົດເຂົ້າຣີສອດຂອງເພິ່ນໃຊ້ເວລາບໍ່ຮອດ 2-3 ນາທີ, ແປັບດຽວກໍມາຮອດແລ້ວ. ແລະເຂົາມີຈຸດເກັບປີ້ແບບນີ້. ຕອນທີ່ຖ່າຍວິດີໂອກໍແອບຖາມວ່າມີມ້າຈັກໂຕ, ເພິ່ນວ່າມີປະມານ 30 ປາຍໂຕ. ທາງເຂົ້າຂອງເພິ່ນກໍເຮັດລະອຽດດີ, ມີປ້າຍບອກ, ມີມິນິມາດເນາະ, ສຳລັບຜູ້ໃດທີ່ວ່າລືມຊື້ຂະໜົມຢູ່ນີ້ກໍມີ. ອັນນີ້ເປັນພື້ນທີ່ສ່ວນໂຕເພິ່ນເຂົ້າບໍ່ໄດ້ເດີ. ບັນຍາກາດໂດຍລວມເນາະ ນຶກວ່າຫຼຸດເຂົ້າໄປໃນໜັງຢູໂຣບ ແບບໜັງຄາວບອຍປະມານນີ້ເລີຍ. ເພາະເບິ່ງແມ້ ມີຫຍ້າສີຂຽວເນາະ, ມ້າສີນ້ຳຕານ, ສະພານໄມ້ ແລ້ວກໍມີພູເຂົາອ້ອມຮອບ ແລ້ວກໍມີແມ່ນ້ຳ. ຕາມທາງຍ່າງເນາະ ກໍຈະເລາະຊົມມ້າ, ເພິ່ນຈະເຮັດຄອກໄວ້ແບບນີ້ແບບນີ້ ເພາະມ້າບາງໂຕມັນນ້ອຍໃຫຍ່ບໍ່ເທົ່າກັນ, ມີມ້າແຮ່ແດ່. ຫຼາຍຄົນເວົ້າເປັນສຽງດຽວກັນວ່າ ບໍ່ຕ້ອງໄປໄກຮອດນິວຊີແລນ ຫຼື ສະວິດເຊີແລນເລີຍ, ຢູ່ລາວເຮົາກໍມີ. ໃຜຢາກໃກ້ຊິດມ້າ ຢາກປ້ອນຫຍ້າເນາະ, ຖ່າຍຮູບໄດ້ຄືກັບພອດໂຟລິໂອນາງແບບຄັນທຣີ, ລອງມາສຳຜັດເປັນໆກັນໄດ້ເລີຍເນາະ. ບອກວ່າທັງໂດນທັງມີຄວາມສຸກແນ່ນອນ. ສ່ວນໃຜບໍ່ມັກຍ່າງເນາະ, ເພິ່ນກໍມີລົດແບບນີ້ມາໃຫ້ຂີ່ ຫຼືໃຜມັກຍ່າງຊົມວິວກໍຍ່າງເອົາ. ກິດຈະກຳສາຍແຄມສຸດເທ່ອີກຢ່າງໜຶ່ງ, ລອງພາລູກຫຼານມາຮຽນຍິງທະນູແບບຄົນຍຸກກາງລອງເບິ່ງກໍດີ. ຍັງວ້າວໄດ້ອີກ, ຍັງມີຄາເຟແມວ, ຜູ້ໃດເປັນທາດແມວຮັກສັດແບບນີ້ເນາະ, ໂອ ມາຫຼິ້ນນຳນ້ອງໄດ້ເດີ. ແລະກໍຢ່າລືມເຮັດຕາມກົດກະຕິກາຄຳແນະນຳຂອງເພິ່ນໄດ້ວາງອອກໃຫ້ເດີ. ປີ້ເຂົ້າມີຄ່າຢ່າຖິ້ມເດີ, ສາມາດມາແລກເຄື່ອງດື່ມຕາມລາຍການທີ່ເພິ່ນກຳນົດໄວ້ໃຫ້. ຢາກບອກວ່າສະຖານທີ່ນີ້ງົດງາມ ແລະກໍເປັນອີກໝ່ອງໜຶ່ງທີ່ວ່າເຮັດໃຫ້ເຮົາໄດ້ເຊື່ອມຕໍ່ ໄດ້ຜູກພັນກັບທຳມະຊາດແບບໃກ້ຊິດ, ໂດຍສະເພາະທີ່ອາຊາສະເຕເບິນນີ້ເນາະ, ບໍ່ແມ່ນແຄ່ເປັນຈຸດເຊັກອິນເທົ່ານັ້ນ, ເພາະມັນຈະຕ້ອງແມ່ນປະສົບການທີ່ທ່ານມາເຫັນເອງ, ພາຄົນທີ່ທ່ານຮັກ ຫຼືຄອບຄົວມາທ່ຽວມາຫຼິ້ນແບບນີ້ ຮິວໃຈໄປອີກແບບ. ຖ້າຜູ້ໃດມັກຄລິບແບບນີ້ ຢ່າລືມກົດເຊບ ແລ້ວກໍກົດເລີບໃຫ້ເປັນກຳລັງໃຈໃຫ້ແດ່ເດີ. ຂໍຂອບໃຈທີ່ວ່າຮັບຊົມ. ຂໍຂອບໃຈ.